ເຮົາຈະມາແນະນຳຕໍ່ກ່ຽວກັບຟັງຊັນເອີ້ນຮັບລູກເນາະ. ເອີ້ນຮັບລູກແມ່ນໃຊ້ໃນກໍລະນີທີ່ວ່າເຮົາໄປຮັບລູກເນາະ, ບໍ່ຢາກເສຍເວລາເນາະ ຫຼືວ່າເຮັດແນວໃດບໍ່ໃຫ້ລົດຕິດເນາະ, ເຮົາກໍກົດເຂົ້າຟັງຊັນເອີ້ນຮັບລູກນີ້ເນາະ. ເຮົາກົດໃໝ່ບວກໃໝ່ເນາະ, ເຮົາຈະເອີ້ນໃຜເນາະ, ເອີ້ນດີນາບໍ ຫຼືວ່າຫຍັງຕ່າງ, ຜູ້ບໍ່ມາກໍບໍ່ຖ້າເອີ້ນເນາະ, ຫຼືວ່າມາທັງສີ່ຄົນກໍກົດເອົາສີ່ຄົນ. ຫຼັງຈາກນັ້ນກໍກົດເອີ້ນເນາະ, ເອີ້ນຮັບລູກເນາະ. ຂໍອະໄພ ທ່ານໄດ້ເອີ້ນຮັບລູກແລ້ວເນາະ. ໃນກໍລະນີນີ້ນະແມ່ນເອີ້ນວ່າເຮົາໄດ້ກົດເອີ້ນໄປແລ້ວເນາະ, ກໍພຽງວ່າຢືນຢັນ. ເອີ້ນວ່າເວລາເຮົາສ້າງຂຶ້ນມາໃໝ່ ມັນຈະຢູ່ລາຍການນີ້ເນາະ. ຫຼັງຈາກທີ່ຄູເອີ້ນແລ້ວ ແລ້ວມັນຈະຢູ່ສະຖານະນີ້ເນາະ. ຫຼັງຈາກທີ່ເຮົາຮັບລູກແລ້ວ ມັນຈະກົດເນາະ ອີກສະຖານະເນາະ ເພື່ອຮັບລູກແລ້ວເນາະ, ຂຶ້ນລົດແລ້ວເນາະ. ຟັງຊັນນີ້ລະແມ່ນເພື່ອໃຫ້ຊ່ວຍໃຫ້ຜູ້ປົກຄອງເນາະ ບໍ່ໄດ້ຖ້າລູກດົນ. ອັນທີສອງເນາະ ບັນຫາລົດຕິດເນາະ ກໍຈະໝົດໄປເນາະ ອັນນີ້ເນາະ. ແລ້ວເຮົາກໍຕິດຕາມໄດ້ວ່າເຮົາມາຮັບລູກຈັກໂມງ ອີ່ຫຍັງຕ່າງໆເນາະ.